ເປີດໃຊ້ບັດວີຊາກັບທະນາຄານລາວຝຣັ່ງ ດ້ວຍຄ່າທຳນຽມ$1ຕໍ່ເດືອນ. ທ່ານຈະໄດ້ຮັບສິດທິພິເສດຫຼາຍໆຢ່າງ ເຊັ່ນ ການກຳນົດລາຄາທີ່ທ່ານຕ້ອງການສຳລັບທຸລະກຳທາງທະນາຄານຂອງທ່ານທັງໝົດ, ການໂອນເງິນ, ການຊຳລະສະສາງຕ່າງໆ, ຄວາມປອດໄພທີ່ສູງຂຶ້ນ ໃນຂະນະທີ່ທ່ານດຳເນີນທຸລະກຳຜ່ານບັດຂອງທ່ານທຸກສະຖານທີ່ໃນທົ່ວໂລກ, ສາມາດໃຊ້ບໍລິການແອັບພລິເຄຊັນເທິງມືຖືຟຣີ ແລະ ເຂົ້າເຖິງການເງິນຂອງທ່ານໄດ້ທຸກເວລາ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ທະນາຄານລາວຝຣັ່ງທຸກສາຂາໃກ້ບ້ານທ່ານ. ເວັບໄຊ www.bfl.la. Never felt like this before. ຂອບໃຈຫຼາຍໆເດີ້ເອື້ອຍ. ໂດຍ ຂອບໃຈຄືກັນ. ເອົ້າ ເຖົ້າ ແມ່ນເຈົ້າຈ່າຍຄ່າຫຍັງອີກລະ? ຂ້ອຍຊື້ປະກັນໄພໃຫ້ລົດໃຫຍ່ເຮົານີ້ເດ. ເຈົ້າຊື້ປະກັນໄພແບບໃດຫັ້ນ? ຂ້ອຍຊື້ປະກັນໄພລົດຮອບດ້ານ, ຄຸ້ມກັນທັງລົດເຮົາ ແລະ ບຸກຄົນທີສາມ. ຫ້ວຍ ເຈົ້າຄືຊື້ໂຕແພງແທ້? ແພງຢູ່ໃສ? ປະກັນໄພລົດຮອບດ້ານ ຫຼື ສະມາດເຟຣັກ ຂອງບໍລິສັດ ອາລິອັນສ໌ ປະກັນໄພລາວ ຫຼື AGL ທີ່ສາມາດເລືອກວົງເງິນຄຸ້ມກັນໄດ້ຕາມມູນຄ່າລົດ ແລະ ສາມາດເລືອກວົງເງິນຄຸ້ມກັນໄດ້ຕາມງົບປະມານຂອງເຮົາ. ເລີ່ມຕົ້ນພຽງປີລະ 3,650,000 ກີບ ຫຼື ຕົກຢູ່ມື້ລະ 10,000 ກີບ. ທັງຄຸ້ມກັນໂຕລົດຮອບດ້ານຈາກອຸບັດຕິເຫດ, ໄຟໄໝ້, ແວ່ນແຕກ, ຖືກລັກ ແລະ ຄຸ້ມກັນທັງບຸກຄົນທີສາມອີກ. ໂອ້ ລາຄານີ້ ແຕ່ວ່າຄຸ້ມກັນຮອບດ້ານ ຖືວ່າຄຸ້ມສຸດໆໃດ໋. ລາຍລະອຽດເພີ່ມຕື່ມ ກະລຸນາຕິດຕໍ່ຕົວແທນບໍລິສັດ AGL ໃກ້ບ້ານທ່ານ ຫຼື ທີ່ສຳນັກງານໃຫຍ່ອາຄານ ANZ ຊັ້ນ 2 ນະຄອນຫຼວງວຽງຈັນ ໂທ 1457 ຫຼື 021-215-903. ບໍລິສັດ ອາລິອັນສ໌ ປະກັນໄພລາວ ຄຽງຄູ່ທ່ານຕະຫຼອດເວລາ. ພວກເຮົາມີທຳມະຊາດ, ມີພູຜາປ່າໄມ້, ແມ່ນ້ຳລຳເຊຫຼາຍສາຍ. ພວກເຮົາມີຄວາມມຸ່ງໝັ້ນໃນການພັດທະນາພະລັງງານໄຟຟ້າ. ພວກເຮົາມີຄວາມພາກພູມໃຈທີ່ໄດ້ເປັນພາກສ່ວນທີ່ສຳຄັນໃນການພັດທະນາພະລັງງານໄຟຟ້າ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ. ບໍລິສັດຜະລິດໄຟຟ້າລາວມະຫາຊົນ ເປົ້າໝາຍຂອງພວກເຮົາຄືການຜະລິດພະລັງງານໄຟຟ້າແບບຍືນຍົງ. ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL ເຈນ ທາງເລືອກທີ່ຍືນຍົງສຳລັບທ່ານ, ພະລັງງານທີ່ຍືນຍົງສຳລັບຊາດ. ອຸ້ຍ ໄຟມອດ! ອ້າວ ມອດບົນເຮືອນເລີຍວະນີ້? ບໍ່ໄດ້ມອດແຕ່ເຮືອນເຮົາໃດ໋, ມອດບົນໂລກພຸ້ນນະ. ເພາະວ່າທີ່ຜ່ານມາພວກເຮົາໃຊ້ໄຟຟ້າກັນຢ່າງບໍ່ປະຢັດ. ໂອ້ຍ ຊັ້ນຂ້ອຍຊິຢູ່ໄດ້ແນວໃດ ຖ້າບໍ່ມີໄຟຟ້າໃຊ້? ເຮີ້ຍ ໂຊກດີທີ່ເປັນພຽງຝັນ. ເຫດການເຫຼົ່ານີ້ຈະບໍ່ເປັນແຕ່ຝັນອີກ ຖ້າພວກເຮົາບໍ່ຊ່ວຍກັນປະຢັດໃຊ້ພະລັງງານໄຟຟ້າ. ຕໍ່ໄປນີ້ ຂ້ອຍຈະໃຊ້ໄຟຟ້າຢ່າງປະຢັດ ແລະ ຄຸ້ມຄ່າ ເພື່ອໂລກຂອງພວກເຮົາຈະມີພະລັງງານໄຟຟ້າໃຊ້ແບບຍືນຍົງ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ຍອມຮັບວ່າຮັກອ້າຍຫຼາຍ ເຄີຍຖືກທຳຮ້າຍຢ້ຳເຢຍຫົວໃຈ ກໍໄດ້ແຕ່ຫວັງເລິກໆພາຍໃນ ຄົງປ່ຽນນິໄສອ້າຍໄດ້ທຸກວັນ ເສັ້ນທາງນັ້ນພິສູດມາ ການເວລາພິສູດໃຈຄົນ ຊິລອງຄົບເບິ່ງກັນດົນໆ ຊິທົນຝ່າຟັນທຸກຢ່າງ ແຕ່ວັນນີ້ໃຈທີ່ເຂັ້ມແຂງ ກໍຕ້ອງໝົດແຮງທີ່ຈະໄປຕໍ່ ມັນເມື່ອຍມັນທໍ້ ເມື່ອໄດ້ພໍ້ໄດ້ເຫັນຕຳຕາ ຍາມຢູ່ກັບນ້ອງ ຊ່າງຕ່າງກັບເຂົາ ມີແຕ່ຄວາມເຫງົາ ມີແຕ່ຄວາມເສົ້າໃຈ ຊິເຮັດອີ່ຫຍັງກໍບໍ່ຖືກໃຈ ລະແວງສົງໄສ ໄປເບິດທຸກຢ່າງ. ກະຍິນດີຕ້ອນຮັບແຟນລາຍການທຸກທ່ານເນາະ ທີ່ກຳລັງໃຫ້ກຽດຮັບຟັງຄື້ນວິທະຍຸຊາວໜຸ່ມລາວ ສິນໄຊຍຸກໃໝ່ FM 90.0 ເມກາເຮີດ ຂອງພວກເຮົາໃນບັນຍາກາດຕອນກ່ອນບ່າຍມື້ນີ້ເນາະ. ປົກກະຕິຕອນກ່ອນບ່າຍຈະເປັນໂຄສົກອ້ອຍ ຮັບໜ້າທີ່ໃນການເປັນພິທີກອນສຳພາດບັນດາທ່ານໝໍ ບັນດາອາຈານເນາະ. ແຕ່ວ່າຕອນກ່ອນບ່າຍມື້ນີ້ເນາະ ເນື່ອງຈາກວ່າອາຈານຫຼາຍໆອາຈານນັ້ນຕິດພາລະກິດເນາະ ກະເລີຍວ່າມີແຕ່ໝໍອ້ອຍນີ້ແຫຼະເນາະ ວ່າງໃນຕອນບ່າຍນີ້ ກະເລີຍວ່າເຕັມອົກເຕັມໃຈ ຕັ້ງອົກຕັ້ງໃຈມາຝາກສິ່ງດີໆ ສິ່ງທີ່ຈະເປັນປະໂຫຍດຕໍ່ການປ້ອງກັນບັນດາທ່ານແຟນລາຍການ ລວມໄປເຖິງຄົນທີ່ແຟນລາຍການຮັກ ຄົນທີ່ແຟນລາຍການເປັນຫ່ວງເປັນໃຍ ໃຫ້ຫ່າງໄກຈາກພະຍາດມະເຮັງຕັບເນາະ ແຟນລາຍການເນາະ. ເຊິ່ງວ່າຫົວຂໍ້ໃນການມື້ນີ້ຖືເປັນການໂອ້ລົມໃດ໋ ບໍ່ແມ່ນການສຳພາດເນາະ ເປັນການໂອ້ລົມ ໂອ້ລົມແບບ exclusive ເພິ່ນວ່າ ໂອ້ລົມກັນແບບພິເສດກັນເລີຍເນາະ. ຖ້າວ່າແຟນລາຍການມີຄຳຖາມອັນໃດ ຖາມປຸບຕອບປັບເລີຍໄດ໋ເນາະ ກ່ຽວກັບພະຍາດອັກເສບຕັບ B ຕັບ C ໃນຕອນກ່ອນບ່າຍມື້ນີ້ ໂຄສົກອ້ອຍຍິນດີຈະຕອບໃຫ້ແບບບໍ່ມີສະຄຣິບກັນເລີຍເນາະ. ມາເລີ່ມຄຳຖາມທຳອິດກັນເລີຍເນາະ ແຟນລາຍການເນາະ. ອຸ້ຍ ແຕ່ວ່າກ່ອນຈະໄປຖາມຄຳຖາມນັ້ນ ໂຄສົກອ້ອຍຂໍອະນຸຍາດຝາກກັນກ່ອນໜ້ອຍໜຶ່ງເນາະ. ລາຍການຂອງພວກເຮົາຢູ່ພາຍໃຕ້ການສະໜັບສະໜູນຫຼັກໆຈາກທາງ ລົມຣູ ຫຼືວ່າ Lao Oxford ມະໂຫສົດ Hospital Wellcome Trust Research Unit ຂອງພວກເຮົາ ເຊິ່ງເປັນໜ່ວຍງານການຄົ້ນຄວ້າວິທະຍາສາດການແພດເນາະ ທີ່ໃຫ້ໂຄສົກອ້ອຍໄດ້ນຳເອົາຂໍ້ມູນ ແລະກະນຳເອົາບັນດາທ່ານໝໍນີ້ແຫຼະ ມາເວົ້າເລື່ອງສຸຂະພາບໃຫ້ກັບແຟນລາຍການໄດ້ຮັບຊາບນຳກັນເນາະ. ມາເລີ່ມຄຳຖາມທຳອິດກັນເລີຍເນາະ ແຟນລາຍການເນາະ. ມີຄຳຖາມ ເອົາແບບ exclusive ອີ່ຫຼີໄດ໋ມື້ນີ້ນະ. ຄຳຖາມທຳອິດນີ້ຈາກທາງແກ້ວໄພທູນເນາະ ເພິ່ນບອກວ່າ ໝໍອ້ອຍ ມີຄຳຖາມເດີ້ ກ່ຽວກັບພະຍາດໄວຣັສອັກເສບຕັບ B. ຄຳຖາມນັ້ນກໍຄືວ່າ ຄົນເຮົາຖ້າວ່າສັກຢາກັນພະຍາດອັກເສບຕັບ B ໄປແລ້ວ ເປັນໄປໄດ້ບໍ່ ເພິ່ນວ່າ ເວລາໄປກວດກັບທ່ານໝໍ ແລ້ວທ່ານໝໍຈະບອກວ່າ ເຮົາຖືເຊື້ອໃດ ເຮົາກວດພົບເຊື້ອໃດ ຈັ່ງຊີ້ເນາະ. ຄຳຕອບກໍຄື ກ່ອນທີ່ຈະຕອບ ຕ້ອງມາຕັ້ງຄຳຖາມກ່ອນວ່າ ໃນການສັກຢາກັນໄວຣັສຕັບ B ຂອງເຮົານັ້ນ ສັກຕອນໃດ ແລ້ວກ່ອນຈະສັກນັ້ນ ໄດ້ກວດວ່າເຮົານັ້ນມີເຊື້ອ ຫຼື ບໍ່ມີເຊື້ອ ຈັ່ງຊີ້ເນາະ. ເພາະວ່າຖ້າວ່າໄດ້ກວດກ່ອນແລ້ວວ່າບໍ່ມີເຊື້ອ ເຮົາສັກກັນ ກໍຖືວ່າເປັນການປ້ອງກັນທີ່ດີເນາະ. ແຕ່ວ່າໃນອີກທາງໜຶ່ງ ກົງກັນຂ້າມກັນ ສົມມຸດວ່າເຮົາບໍ່ໄດ້ຮັບການກວດ ເພື່ອເບິ່ງວ່າມີເຊື້ອ ຫຼື ບໍ່ມີເຊື້ອ ແລ້ວໄປສັກຢາກ່ອນ ຈັ່ງຊີ້ເນາະ. ສົມມຸດຊື່ໆເນາະ ແຟນລາຍການເນາະ ວ່າເຮົານັ້ນຕິດເຊື້ອມາກ່ອນໜ້ານັ້ນແລ້ວ ຈັ່ງຊີ້ເນາະ. ແບບນັ້ນມັນກໍບໍ່ສາມາດປ້ອງກັນໄດ້ເນາະ. ແລ້ວມີຄຳຖາມຕື່ມມາຕື່ມອີກວ່າ ເອົ້າ ຄັນສົມມຸດວ່າເຮົາມີເຊື້ອໄວຣັສແລ້ວ ເຮົາໄປສັກຢາວັກຊີນກັນເຂົ້າໄປຕື່ມອີກ ມັນຊິສົ່ງຜົນເສຍຫຍັງບໍ່ເນາະ? ຜົນເສຍທາງດ້ານສຸຂະພາບນັ້ນກໍຄືບໍ່ມີຫຍັງເນາະ ບໍ່ມີຜົນຫຍັງ. ແຕ່ວ່າຜົນເສຍກໍຄືວ່າເສຍເງິນໄປຊື່ໆເນາະ ແຟນລາຍການເນາະ ຈະບໍ່ສາມາດປ້ອງກັນໄດ້ ຖ້າວ່າເຮົາມີເຊື້ອໄວຣັສອັກເສບຕັບ B ຢູ່ໃນຮ່າງກາຍນັ້ນເນາະ. ເອົາ ບໍ່ຮູ້ວ່າຕອບຄຳຖາມຫຼືບໍ່ເນາະ ສຳລັບເຟສບຸກ ຄົນທີ່ໃຊ້ເຟສບຸກເນາະ ທ່ານຜູ້ຊົມທີ່ໃຊ້ເຟສບຸກວ່າແກ້ວໄພທູນເນາະ ຖ້າວ່າບໍ່ຄົບຖ້ວນຈັ່ງໃດ ຖາມເຂົ້າມາຕື່ມກັບໂຄສົກອ້ອຍໄດ້ເນາະ. ມາຕໍ່ທີ່ຄຳຖາມທີສອງກັນເລີຍໄດ໋ ມື້ນີ້ຕອບຄຳຖາມແບບ exclusive ອີ່ຫຼີເນາະ ຈາກທາງຊຽງໜໍ່ຊຽງນ້ອຍ ສົ່ງຄຳຖາມເຂົ້າມາ ຂອບໃຈສຳລັບຄຳຖາມເນາະ. ເພິ່ນບອກວ່າ ສະບາຍດີໂຄສົກອ້ອຍເນາະ ໄວຣັສຕັບ B ສາມາດຮັກສາໃຫ້ດີຂາດໄດ້ບໍ່? ຄຳຕອບກໍຄືສາມາດຮັກສາໄດ້ເນາະ ແຕ່ວ່າບໍ່ແມ່ນການຮັກສາເພື່ອໃຫ້ຫາຍຂາດເນາະ. ຢາທີ່ພວກເຮົາມີປັດຈຸບັນນີ້ ທີ່ທາງບັນດານັກຊ່ຽວຊານ ຜູ້ຊ່ຽວຊານລະດັບສາກົນແນະນຳ ກໍຄືເປັນຢາທີ່ໃຊ້ກິນເປັນສ່ວນຫຼາຍເນາະ ແລະກະໃຊ້ເພື່ອຄຸມພະຍາດບໍ່ໃຫ້ມີການຂະຫຍາຍຕົວ ແລະກະບໍ່ໃຫ້ກໍ່ຄວາມເສຍຫາຍຕໍ່ຕັບ ບໍ່ໃຫ້ພະຍາດນັ້ນເຮັດໃຫ້ຕັບມີການປ່ຽນຮູບກາຍເປັນມະເຮັງຕັບໄດ້ເທົ່ານັ້ນເນາະ ຈະບໍ່ສາມາດຮັກສາໃຫ້ຫາຍຂາດໄດ້ເທື່ອ. ຖ້າວ່າທ່ານໝໍມີການແນະນຳວ່າຕ້ອງໄດ້ກິນຢາເປັນປະຈຳເດີ້ ກໍຄືຕ້ອງໄດ້ກິນຢາຕະຫຼອດຊີວິດເນາະ. ຂໍຢ້ຳວ່າກິນຢາຕະຫຼອດຊີວິດເດີ້ ແຟນລາຍການເດີ້. ສຳລັບຕໍ່ມາເນາະ ຈາກທາງພູນໄຊ ສິງທະວິດເນາະ ຄຳຖາມດຽວກັນເນາະ ເພິ່ນວ່າໄວຣັສຕັບ B ສາມາດຮັກສາໃຫ້ຫາຍຂາດໄດ້ບໍ່ເນາະ? ຮັກສາບໍ່ໃຫ້ຫາຍຂາດໄດ້ ແຕ່ວ່າຢັບຢັ້ງເຊື້ອບໍ່ໃຫ້ຂະຫຍາຍຕົວ ແລະ ບໍ່ໃຫ້ທຳຮ້າຍຕັບ ແລະ ຫຼຸດຜ່ອນຄວາມສ່ຽງທີ່ຈະກາຍເປັນມະເຮັງຕັບເນາະ. ແລະ ຄຳຖາມຕໍ່ມາ ຄຳຖາມຕໍ່ມາກໍຄືວ່າ ສະບາຍດີໂຄສົກອ້ອຍ ເພິ່ນທັກທາຍເຂົ້າມາເນາະ ແລະ ນອກຈາກນີ້ ມີຄຳຖາມຈາກ ປີໂນ ຈັນທະມາດບໍນີ້ນະ? ຄຳຖາມເພິ່ນຖາມມາວ່າ ຖ້າວ່າພໍ່ຖືເຊື້ອພະຍາດດັ່ງກ່າວ, ລູກເກີດມາຈະຕິດເຊື້ອບໍ່? ມີວິທີການເບິ່ງແຍງໂຕແນວໃດ ຜູ້ທີ່ເປັນພະຍາດນີ້ ດອກເຕີອ້ອຍ? ອ້າວ ຂອບໃຈສຳລັບຄຳຖາມເນາະ. ສຳລັບການຕອບຄຳຖາມນີ້ ກະຊິຂໍອະນຸຍາດຕອບເລີຍເນາະວ່າ ເສັ້ນທາງການຕິດຕໍ່ຂອງພະຍາດໄວຣັສຕັບບີນີ້ມີສາມເສັ້ນທາງດ້ວຍກັນເນາະ ແຟນລາຍການເນາະ. ເສັ້ນທາງທີໜຶ່ງນັ້ນກໍຄືທາງເພດສຳພັນເນາະ, ນັ້ນກໍຄືຄູ່ຮ່ວມສາມີພັນລະຍາ ຫຼືວ່າຜົວເມຍຈັ່ງຊີ້ເນາະ ແຟນລາຍການເນາະ. ເສັ້ນທາງທີສອງນັ້ນກໍຄືຈາກເລືອດເນາະ, ໝາຍເຖິງການໄດ້ຮັບເລືອດ ຫຼືວ່າສຳຜັດກັບຂອງມີຄົມທີ່ມີເລືອດຂອງຄົນທີ່ຕິດເຊື້ອໄວຣັສອັກເສບຕັບບີປົນເປື້ອນຢູ່ຈັ່ງຊີ້ເນາະ. ແລ້ວກໍເສັ້ນທາງທີສາມນັ້ນກໍຄືຕິດຕໍ່ຈາກແມ່ສູ່ລູກໂດຍກົງ, ເຊັ່ນວ່າອາດຈະຕິດໃນເວລາທີ່ຖືພາ ເຊັ່ນ ພະຍາດນັ້ນໄປຜ່ານແຮ່ເນາະ ຫຼືວ່າຕິດເວລາເກີດ ຫຼືວ່າຕິດຫຼັງຈາກເກີດ ທີ່ວ່າໃຊ້ຂອງມີຄົມອີ່ຫຍັງຮ່ວມກັນປະມານນີ້. ຄັນຖາມວ່າລູກຊິຕິດເຊື້ອໄດ້ຈາກພໍ່ບໍ່? ໂອກາດທີ່ລູກຈະຕິດເຊື້ອໄດ້ຈາກພໍ່ກໍຄືວ່າ ຖ້າວ່າພໍ່ມີເຊື້ອໄວຣັສຕັບບີ ແລ້ວພໍ່ໄປບັງເອີນ ເຊັ່ນວ່າມີດແຖທີ່ພໍ່ໄປແຖໜວດ ລູກເອົາໄປອີ່ຫຍັງ ເອົາໄປແຖຂົນຂີ້ແຮ່ບໍ ປະມານນີ້ ຫຼືວ່າລູກເອົາໄປແຖຂົນແຂ້ງບໍ ອີ່ຫຍັງປະມານນີ້. ຖ້າວ່າເກີດມີການບາດ ມີເລືອດເປື້ອນຢູ່ໃນນັ້ນ ກໍສາມາດຕິດກັນໄດ້ເນາະ. ອັນນີ້ກໍຄືເສັ້ນທາງການຕິດຕໍ່ຂອງພະຍາດໄວຣັສອັກເສບຕັບບີ ວ່າຈັ່ງຊັ້ນຊະ. ແລ້ວບັດນີ້ຄຳຖາມຕໍ່ມາ ຖ້າຈະຖາມວ່າຄົນທີ່ມີເຊື້ອໄວຣັສອັກເສບຕັບບີນີ້ ຈະຕ້ອງໄດ້ເບິ່ງແຍງຕົວເອງຈັ່ງໃດ? ວິທີການໃນການເບິ່ງແຍງນັ້ນກໍຄືວ່າ ສຳຄັນທີ່ສຸດກໍຄືຕ້ອງຫຼີກລ່ຽງເຄື່ອງດື່ມທີ່ມີແອລກໍຮໍເນາະ, ເພາະວ່າເຄື່ອງດື່ມແອລກໍຮໍນີ້ຈະມີຜົນຮ້າຍຕໍ່ຕັບເນາະ ແລະ ກໍສາມາດເຮັດໃຫ້ຕັບນັ້ນໄດ້ຮັບການທຳຮ້າຍຂຶ້ນເປັນຄູນສອງ. ນອກຈາກເຊື້ອໄວຣັສຕັບແລ້ວ ກໍຍັງຖືກເຫຼົ້າທຳຮ້າຍນຳຕື່ມອີກເນາະ. ແລະ ຕົວຕໍ່ມາກໍຄືປະເພດຂອງດິບຕ່າງໆ ເຊັ່ນວ່າປາດິບ, ປາແດກດິບ, ສົ້ມປາດິບ, ກ້ອຍປາດິບ. ຫຼາຍທ່ານອາດຈະຖາມວ່າ ເອະ ມັນກ່ຽວກັນຈັ່ງໃດເນາະ? ປາດິບ, ປາແດກດິບ, ສົ້ມປາດິບ, ກ້ອຍປາດິບ ມັນກ່ຽວກັນຈັ່ງໃດ? ທີ່ກ່ຽວກໍຄືວ່າປະເທດລາວຂອງພວກເຮົາເປັນປະເທດໜຶ່ງທີ່ມີການແຜ່ລະບາດຂອງພະຍາດໃບໄມ້ໃນຕັບເນາະ, ເຊິ່ງວ່າສາເຫດຫຼັກໆກໍຄືເກີດຈາກການກິນປາດິບຈັ່ງຊີ້. ຖ້າວ່າເຊື້ອໄວຣັສຕັບບີທີ່ມີຢູ່ໃນຕັບແລ້ວ ມາບວກກັບພະຍາດໃບໄມ້ໃນຕັບ ເຂົ້າໄປທຳຮ້າຍຕັບຕື່ມອີກ ກໍໝາຍຄວາມວ່າເຮັດໃຫ້ຕັບນັ້ນໄດ້ຮັບຄວາມອັນຕະລາຍຄູນສອງຂຶ້ນໄປເລີຍ, ກໍຖືເປັນສິ່ງໜຶ່ງທີ່ຄວນຈະຫຼີກລ່ຽງເນາະ. ແລະ ອາຫານການກິນຢ່າງໜຶ່ງທີ່ຕ້ອງຫຼີກລ່ຽງຕື່ມອີກ ນັ້ນກໍຄືອາຫານທີ່ບໍ່ແຫ້ງດີ, ອາຫານຕົກມົກ, ອາຫານຕົກເນົ່າ, ອາຫານຕົກເຫັດຫັ້ນນະເນາະ ແຟນລາຍການເນາະ, ທີ່ເປັນດຳໆ ມີລັກສະນະຄືເຊື້ອລາເນາະ. ເນື່ອງຈາກວ່າໃນອາຫານປະເພດດັ່ງກ່າວນັ້ນ ຈະມີສານຕົວໜຶ່ງທີ່ກໍ່ໃຫ້ເກີດມະເຮັງຕັບ ທີ່ມີຊື່ວ່າອາລຟາຕັອກຊິນເນາະ, ຕ້ອງໄດ້ຫຼີກລ່ຽງອາຫານປະເພດນີ້ ຈຶ່ງຂໍຝາກກັນໄວ້ຕື່ມເນາະ. ເອົາ ອັນນັ້ນກໍຄືການປະຕິບັດຕົວເອງ, ການປະຕິບັດຕົວເອງໃຫ້ຫ່າງໄກຈາກພະຍາດ ຊິວ່າຈັ່ງໃດ? ການປະຕິບັດຕົນເອງໃຫ້ຫ່າງໄກຈາກພະຍາດມະເຮັງຕັບເນາະ, ໂດຍສະເພາະໃນຄົນທີ່ມີເຊື້ອໄວຣັສອັກເສບຕັບບີ ຫຼືວ່າຕັບຊີ ຈັ່ງຊີ້ເນາະ. ເອົາ ຄຳຖາມທີ່ໂຄສົກອ້ອຍຕອບໄປ ນັ້ນກໍຄືເປັນຄຳຖາມທີ່ແບບວ່າແຟນລາຍການຖາມກັນເຂົ້າມາແບບສົດໆກັນເລີຍໄດ໋ນີ້ນະ. ຍັງອີກຫຼາຍຄຳຖາມທີ່ໂຄສົກອ້ອຍຍັງບໍ່ທັນໄດ້ຕອບເນາະ. ໂຄສົກອ້ອຍຂໍອະນຸຍາດເຂົ້າໄປເບິ່ງຂໍ້ຄວາມທີ່ແຟນລາຍການຖາມກັນເຂົ້າມາຕື່ມອີກໜ້ອຍໜຶ່ງກັນກ່ອນວ່າ ແຟນລາຍການສົ່ງຄຳຖາມຕົວໃດກັນມາໃນຕອນນີ້ເນາະ, ເຊິ່ງວ່າມີຫຼາຍຄຳຖາມອີ່ຫຼີເນາະ. ຂອບໃຈແຟນລາຍການ. ຮູ້ສຶກແປກໆເວີຍມື້ນີ້ນະ ແປກໆຕົງທີ່ໂຄສົກອ້ອຍມາຈັດທຳລາຍການຄົນດຽວຈັ່ງຊີ້ເນາະ, ເວົ້າຄົນດຽວນີ້ຮູ້ສຶກວ່າຕື່ນເຕັ້ນໄດ໋ນີ້ເນາະ. ແຟນລາຍການມາເວົ້າມາຟັງນຳໂຄສົກອ້ອຍແດ່ເດີເນາະ, ແລ້ວກໍສາມາດສົ່ງຄຳຖາມກັນເຂົ້າມາໄດ້ເນາະ. ຄຳຖາມໃດທີ່ແຟນລາຍການຢາກຈະຖາມ, ຄຳຖາມໃດທີ່ແຟນລາຍການຢາກຈະຖາມໃຫ້ກັບຕົນເອງ ຫຼືວ່າຢາກຈະຖາມໃຫ້ກັບຄອບຄົວບໍ ຫຼືວ່າຄົນຮູ້ຈັກຈັ່ງຊີ້ ກໍສາມາດສົ່ງຄຳຖາມມາຫາໂຄສົກອ້ອຍກັນໄດ້ເນາະ. ປັດຈຸບັນນີ້ມີແຟນລາຍການ 150 160 ທ່ານເນາະ ທີ່ກຳລັງເບິ່ງໂຄສົກອ້ອຍ, ຂອບໃຈຫຼາຍໆ. ມາຕໍ່ຄຳຖາມກັນເລີຍເນາະ, ດົນໆທ່ານໝໍຊິໄດ້ມາເວົ້າໃຫ້ຟັງເທື່ອໜຶ່ງໄດ໋ນີ້ນະ. ຄຳຖາມຕໍ່ມາກໍຄືວ່າ ສະບາຍດີໂຄສົກອ້ອຍເນາະ ຈາກສົມພາ ເສຍສຸຫິດບໍເນາະນີ້ເນາະ, ຖ້າອ່ານຊື່ຜິດກໍຕ້ອງຂໍອະໄພເນາະ. ເພິ່ນຖາມມາວ່າ ສະບາຍດີໂຄສົກອ້ອຍ, ພະຍາດຕັບນີ້ສາມາດປິ່ນປົວຫາຍຂາດໄດ້ບໍ່? ໂຄສົກອ້ອຍຕອບໄປແລ້ວເນາະ. ແລະ ຄຳຖາມຕໍ່ມາກໍຄືຕັບແຂງ ຕັບບີ້ ເພິ່ນວ່າຕັບແຂງ ຕັບບີ້ ຕັບຊີ້ນີ້ສາມາດຫາຍຂາດໄດ້ບໍ່? ແມ່ນບໍ່? ຄຳຖາມແບບນັ້ນບໍ່? ຄຳຖາມວ່າຕັບບີ້ ຕັບຊີ້ສາມາດປົວໄດ້ບໍ່? ຖ້າວ່າປົວແຕ່ຕົ້ນໆເນາະ, ປົວແຕ່ເບື້ອງຕົ້ນ ບໍ່ທັນໄດ້ມີອາການສົນນັ້ນ ແມ່ນສາມາດປິ່ນປົວໄດ້. ສຳລັບຕັບບີ້ແມ່ນບໍ່ຫາຍຂາດ, ແຕ່ວ່າຈຸດພິເສດຢ່າງໜຶ່ງທີ່ຢາກຈະບອກໃຫ້ແຟນລາຍການໄດ້ເຂົ້າໃຈນັ້ນກໍຄື ສຳລັບຕັບຊີ້ ຂ່າວດີເນາະ, ສາມາດປົວຫາຍຂາດໄດ້ເກືອບວ່າ 100% ໄດ໋ ສຳລັບຜູ້ໃດທີ່ເປັນເຊື້ອໄວຣັສຕັບອັກເສບຊີເນາະ ແລະ ໄລຍະເວລາໃນການປົວປັດຈຸບັນນີ້ກໍໃຊ້ເວລາພຽງແຕ່ 3 ເດືອນເທົ່ານັ້ນເນາະ, ປິ່ນປົວດ້ວຍຢາກິນກຳມະຜົນສຳຮອງມີໜ້ອຍ. ອັນນີ້ກໍຄືເປັນຂ່າວດີເນາະ ທີ່ບັນດາທ່ານທີ່ເປັນພະຍາດຕັບບີ້ ເອີຍ ຕັບຊີ້ເນາະ ຫຼືວ່າມີຍາດພີ່ນ້ອງ ພໍ່ແມ່ຄົນຮູ້ຈັກເປັນພະຍາດຕັບຊີ້ ລົບກວນນຳເອົາຂໍ້ມູນນີ້ໄປບອກເພິ່ນໃຫ້ໄດ້ຮັບຊາບກັນແດ່ເນາະ ແລະ ໂດຍສະເພາະຄວາມຮ້າຍແຮງລະຫວ່າງພະຍາດຕັບບີ້ ແລະ ຕັບຊີ້ເນາະ ແຟນລາຍການເນາະ. ຕັບຊີ້ນີ້ຈະແຮງກວ່າຕັບບີ້ເດີ, ໂອກາດທີ່ຈະເປັນຕັບແຂງມະເຮັງຕັບ 70-80% ເນາະ. ສຳລັບຕັບບີ້ນີ້ປະມານ 20-30% ເນາະ, ແຕ່ວ່າຂ່າວດີສຳລັບຕັບຊີ້ ເຖິງມັນຈະແຮງ ແຕ່ຍັງໂຊກດີຢູ່ທີ່ວ່າມີຢາປົວໃນຕອນນີ້. ຕ້ອງໄດ້ໄປພົບໝໍເນາະ, ຕ້ອງໄດ້ປຶກສາກັບໝໍເຖິງວິທີການໃນການປິ່ນປົວພະຍາດອັກເສບຕັບຊີ້ໃຫ້ຫາຍໃນເບື້ອງຕົ້ນ, ເປັນການຕັດໄຟແຕ່ຕົ້ນລົມ ຄືເພິ່ນວ່ານັ້ນແຫຼະເນາະ. ແລະ ຕໍ່ມາເພິ່ນບອກວ່າ ສະບາຍດີໂຄສົກອ້ອຍ ຈາກເດືອນ ວົງສາຄຳຜຸຍ. ເພິ່ນຖາມມາວ່າ ວັກຊີນປ້ອງກັນໄວຣັສຕັບບີ້ ເດັກອາຍຸຈັກປີຈຶ່ງສາມາດສັກໄດ້? ຄຳຕອບກໍຄື ສຳລັບວັກຊີນປ້ອງກັນອັກເສບຕັບບີ້ນີ້ ແມ່ນສັກໃຫ້ເດັກໄວທີ່ສຸດເທົ່າທີ່ຈະໄວໄດ້ຫຼັງເກີດເນາະ, ເກີດປຸບຂຶ້ນມາສັກປັບເລີຍ, ບໍ່ຕ້ອງລໍຖ້າອີ່ຫຍັງເລີຍ, ຖືວ່າເປັນການດີທີ່ສຸດເນາະ. ໝາຍຄວາມວ່າທຸກອາຍຸສາມາດສັກຢາວັກຊີນກັນໄວຣັສອັກເສບຕັບບີ້ໄດ້, ບໍ່ມີຂໍ້ຫ້າມໃດໆທັງສິ້ນເນາະ, ສັກໃຫ້ໄວທີ່ສຸດເທົ່າທີ່ຈະໄວໄດ້ ດັ່ງທີ່ໂຄສົກອ້ອຍໄດ້ວ່າໄປເນາະ. ສຳລັບໃນເດັກກໍຈະສັກຢູ່ສີ່ເຂັມເນາະ ແລະ ສຳລັບຜູ້ໃຫຍ່, ສຳລັບເດັກນ້ອຍທີ່ເກີດຫຼັງຈາກປີ 2001 2002 ເປັນຕົ້ນມາ, ຫຼັງຈາກນັ້ນມາເນາະ, ຄັກໆແນ່ໆນີ້ກໍຄືຫຼັງຈາກປີ 2004 ເປັນຕົ້ນມານີ້ ເພິ່ນໄດ້ມີການກະຈາຍວັກຊີນປ້ອງກັນເຊື້ອໄວຣັສອັກເສບຕັບບີ້ນີ້ ໃຫ້ສັກໃນເດັກເກີດໃໝ່ໄວເທົ່າທີ່ຈະໄວໄດ້ ໃນຫຼາຍໆໂຮງໝໍເກືອບວ່າທົ່ວປະເທດລາວຂອງພວກເຮົາກັນເລີຍລະໄດ໋ເນາະ. ດັ່ງນັ້ນແລ້ວ ລູກຫຼານທີ່ເກີດຫຼັງຈາກປີ 2004 ເປັນຕົ້ນມານີ້ ກະຖ້າວ່າໄດ້ໄປສັກຕາມທີ່ໝໍແນະນຳ ກະຄິດວ່າຈະໄດ້ວັກຊີນກັນເຊື້ອໄວຣັສອັກເສບຕັບບີ້ໄປແລ້ວເນາະ. ແຕ່ວ່າສຳລັບທ່ານໃດທີ່ບໍ່ແນ່ໃຈ, ບາງທ່ານອາດຈະບອກ ອຸ້ຍ ຕອນນີ້ຂ້ອຍ 30 ປີແລ້ວ, ອຸ້ຍ ຕອນນີ້ຂ້ອຍ 40 ປີແລ້ວ, ຂ້ອຍຊິໄດ້ສັກແລ້ວບໍ ຈັ່ງຊີ້ເນາະ. ດີທີ່ສຸດຄວນຈະໄປພົບໝໍເນາະ, ໄປກວດ ໃຫ້ທ່ານໝໍກວດເລືອດໃຫ້ວ່າເຮົາມີພູມຄຸ້ມກັນແລ້ວບໍ່. ຖ້າວ່າມີພູມຄຸ້ມກັນແລ້ວ ກໍບໍ່ຈຳເປັນສັກກໍໄດ້ເນາະ. ອັນນີ້ກໍຄືຄຳແນະນຳຂອງໝໍອ້ອຍເນາະ ກ່ຽວກັບວັກຊີນປ້ອງກັນເຊື້ອໄວຣັສອັກເສບຕັບບີ້. ສຳລັບຕອນນີ້ເນາະ ມີຄຳຖາມຈາກຫຼ້າແສງລຳຍອງ ສົ່ງຄຳຖາມເຂົ້າມາຫາໂຄສົກອ້ອຍເນາະ. ເພິ່ນບອກວ່າ ຂໍຖາມແດ່ໂຄສົກອ້ອຍ ແມ່ຂອງນ້ອງເນາະ ເພິ່ນວ່າເນາະ ເປັນໄວຣັສຕັບບີ້, ຕັບຂອງແມ່ແມ່ນແຂງເຄິ່ງໜຶ່ງ ແລ້ວກະມີໄວຣັສອັກເສບຕັບບີ້ ແລະ ມ້າມໃຫຍ່, ມີນ້ຳໃນທ້ອງ, ອາການແມ່ນແໜ້ນທ້ອງຕະຫຼອດ ແລະ ອືດທ້ອງຢູ່ຍາກ. ນີ້ແມ່ນມະເຮັງຕັບຂັ້ນເລີ່ມຕົ້ນບໍ່ ແລະ ຈະຮັກສາແນວໃດ? ແລ້ວແມ່ກໍມັກລືມໜ້າລືມຫຼັງ. ແລະ ອາຫານທີ່ຄວນກິນ ຄວນກິນແບບໃດເນາະ? ອັນນີ້ກໍຄືຄຳຖາມຈາກນ້ອງຫຼ້າແສງລຳຍອງເຂົ້າມາ ເປັນຄຳຖາມກ່ຽວກັບແມ່ເນາະ. ກ່ອນອື່ນກໍຕ້ອງຂໍສະແດງຄວາມເປັນຫ່ວງເປັນໃຍເຖິງແມ່ຂອງນ້ອງຫຼ້າເນາະ ທີ່ກຳລັງບໍ່ສະບາຍໃນຕອນນີ້ ແລະ ກໍຂໍໃຫ້ແບບວ່າດີຂຶ້ນໄວໆ ວ່າຈັ່ງຊັ້ນຊະ. ຄັນຖາມອາການຕາມທີ່ນ້ອງໄດ້ເລົ່າມານີ້ເນາະ ກໍໝາຍຄວາມວ່າຕັບໄດ້ມີການປ່ຽນສະພາບຈາກເນື້ອຕັບທີ່ປົກກະຕິກາຍໄປເປັນເນື້ອຕັບທີ່ແຂງເນາະ. ຖ້າວ່າຕັບປ່ຽນສະພາບກາຍເປັນຕັບທີ່ແຂງແລ້ວ ມັນກໍຈະເຮັດໃຫ້ການເຮັດວຽກຂອງຕັບນັ້ນຫຼຸດຜ່ອນສະມັດຕະພາບໃນການເຮັດວຽກລົງ, ໜ້າທີ່ການຕັບຈະອ່ອນເພຍເນາະ ແລະ ກໍເບິ່ງສະພາບອາການທີ່ມີອາການສົນຫຼາຍຢ່າງ. ສຳລັບໃນກໍລະນີນີ້ ໝໍອ້ອຍຄິດວ່າຢາກຈະແນະນຳໃຫ້ນ້ອງຫຼ້າພາແມ່ໄປກວດຢູ່ໂຮງໝໍ ເພື່ອຂໍຄຳແນະນຳທີ່ຖືກຕ້ອງເພີ່ມຕື່ມອີກ ເພື່ອໃຫ້ໄດ້ຮັບການປິ່ນປົວທີ່ ເໝາະສົມ ແລະກະທັນການໄດ້ຕື່ມອີກເນາະ ນ້ອງຫຼ້າເນາະ. ເອື້ອຍອ້ອຍຂໍຝາກຄວາມເປັນຫ່ວງເປັນໃຍນຳຕື່ມ ແລະກະຟ້າວພາແມ່ໄປກວດຕິດຕາມຢູ່ໂຮງໝໍຕື່ມຊະ. ແລະສຳລັບຄຳຖາມທີ່ນ້ອງຖາມເຂົ້າມາຕື່ມ, ອາຫານທີ່ຄວນກິນ ຄວນກິນແບບໃດເນາະ? ສຳລັບໃນໄລຍະນີ້ແລ້ວ ອາຫານທີ່ຄວນຈະຕ້ອງໄດ້ລະວັງກໍຄືຫຼຸດຜ່ອນອາຫານປະເພດຊີ້ນເນາະ, ປະເພດຊີ້ນສີແດງ, ຊີ້ນງົວ, ຊີ້ນຄວາຍ ອີ່ຫຍັງຕ່າງໆ ຫຼີກລ່ຽງໄດ້ເປັນດີ, ກິນຜັກຫຼາຍໆ, ກິນປາ, ກິນສັດນ້ອຍໆ, ກິນປູ, ກິນປາ, ກິນໄກ່, ກິນເປັດ ອີ່ຫຍັງປະມານນີ້ຈະດີກວ່າເນາະ. ແລະສິ່ງທີ່ໂຄສົກອ້ອຍຢາກແນະນຳອີກຢ່າງໜຶ່ງ ນັ້ນກໍຄືຫຼຸດຜ່ອນອາຫານປະເພດເຄັມເນາະ, ເພາະວ່າຕາມອາການທີ່ບອກມານີ້ກໍຮູ້ສຶກວ່າມີນ້ຳຢູ່ໃນບໍລິເວນທ້ອງ, ມີການອັ່ງນ້ຳຫຼາຍ. ຖ້າວ່າກິນອາຫານທີ່ເຄັມຈະເຮັດໃຫ້ອາການອັ່ງນ້ຳນັ້ນເພີ່ມຂຶ້ນເນາະ. ເອົາ ນັ້ນກໍຄືຄຳແນະນຳທີ່ໝໍອ້ອຍໄດ້ຝາກໄປເນາະ. ສຳລັບຕອນນີ້ເນາະ ມີຄຳຖາມຈາກແຟນລາຍການສົ່ງກັນເຂົ້າມາ, ເວລາໃນຕອນນີ້ນີ້ແມ່ນ 12 ໂມງກັບອີກ 52 ນາທີເນາະ. ຫຼາຍທ່ານບອກວ່າ ໂອ້ ໝໍອ້ອຍນີ້ຄືເວົ້າຫຼາຍແທ້, ເວົ້າຢູ່ຄົນດຽວກໍເປັນເນາະ. ມື້ນີ້ຕັ້ງໃຈມາມອບຄວາມຮູ້ໃຫ້ກັບບັນດາທ່ານອີ່ຫຼີໃດ໋, ໂດຍສະເພາະກໍແມ່ນຄວາມຮູ້ກ່ຽວກັບເຊື້ອໄວຣັສອັກເສບຕັບບີ ຕັບຊີເນາະ, ເຊິ່ງວ່າເປັນພະຍາດໜຶ່ງທີ່ໄດ້ພາກຊີວິດຂອງຄົນທີ່ຫຼາຍໆທ່ານຮັກເນາະ ຢູ່ໃນເຮືອນຢູ່ໃນຊານໄປຫຼາຍໆຊີວິດກັນແລ້ວເນາະ, ພາກອາຈານທີ່ເປັນທີ່ເຄົາລົບຂອງລູກສິດຫຼາຍໆທ່ານໄປແລ້ວ, ພາກບຸກຄົນທີ່ສຳຄັນໃນລະດັບປະເທດໄປກໍຫຼາຍທ່ານແລ້ວ ຈັ່ງຊີ້ເນາະ, ກໍເລີຍວ່າບໍ່ຢາກໃຫ້ພະຍາດນີ້ມາທຳຮ້າຍຄົນທີ່ເຮົາຮັກອີກຕໍ່ໄປ. ພວກເຮົາຕ້ອງຮູ້ຈັກກັບມັນ, ພວກເຮົາຕ້ອງຮູ້ທັນໃຫ້ມັນ, ໂດຍສະເພາະກໍຄືຕ້ອງໄດ້ຮັບການປິ່ນປົວ ແລະ ການເບິ່ງແຍງທີ່ຖືກຕ້ອງ. ນອກຈາກການປິ່ນປົວເບິ່ງແຍງທີ່ຖືກຕ້ອງແລ້ວ, ກໍຕ້ອງໄດ້ຮັບການປິ່ນປົວເບິ່ງແຍງໃຫ້ທັນເວລານຳຕື່ມອີກ. ບໍ່ຢາກໃຫ້ເວົ້າວ່າ ອຸ້ຍ ມາຊ້າໂພດລະເດີ ເສຍດາຍເດ້ ມາຊ້າໂພດ ອີ່ຫຍັງປະມານນີ້ນະເນາະ ແຟນລາຍການເນາະ. ຝາກກັນໄວ້ອີ່ຫຼີ ເປັນຫ່ວງກັນອີ່ຫຼີ. ສຳລັບຄຳຖາມຕໍ່ມາກໍຄືເປັນຄຳຖາມຂອງ ອຸ້ຍ ໜ້າສົນໃຈເດ້ຄຳຖາມນີ້. ໂຄສົກອ້ອຍກໍຍິນດີທີ່ຢາກຈະຕັ້ງໃຈເຈາະໃຈຕອບອີ່ຫຼີເນາະ. ຄຳຖາມນ້ອງໄມ ວົງປັນຍາເນາະ, ເພິ່ນບອກວ່າ ຖ້າເຮົາເປັນອັກເສບຕັບຊີ ສາມາດປົວໄດ້ບໍ່? ມັນເກີດຍ້ອນຫຍັງ? ຖ້າເຮົາມີລູກ ລູກເຮົາຈະຕິດນຳບໍ່ເນາະ? ຄຳຕອບກໍຄື ຢ້ຳກັນອີກບາດໜຶ່ງວ່າ ພະຍາດຕັບຊີນີ້ສາມາດປົວໄດ້ເດີ, ປົວໄດ້ຫາຍຂາດເກືອບວ່າ 100% ພຸ້ນໃດ໋ເນາະ. ແລະ ຢາທີ່ໃຊ້ປິ່ນປົວກໍເປັນຢາກິນເນາະ, ກຳມະຜົນສຳຮອງກໍມີໜ້ອຍ ແລະ ລາຄາໃນປັດຈຸບັນນີ້ກໍຮູ້ສຶກວ່າເປັນລາຄາທີ່ພວກເຮົາສາມາດຈ່າຍໄດ້ ວ່າຈັ່ງຊັ້ນຊະເນາະ, ບໍ່ແພງຈົນເກີນໄປ. ແຕ່ກ່ອນນີ້ຢາປົວໄວຣັສອັກເສບຕັບຊີນີ້ ຫຼາຍທ່ານທີ່ເປັນກໍຄົງຈະຮູ້ກັນແລ້ວເນາະ, ຄົງຈະຮູ້ກັນແລ້ວວ່າລາຄານີ້ສູງເນາະ. ຫຼາຍທ່ານບອກວ່າ ໂອ້ຍ ຊື້ລົດໃຫຍ່ຄັນງາມໆໄດ້ຄັນໜຶ່ງພຸ້ນແຫຼະ, ແຕ່ວ່າດຽວນີ້ລາຄາຖືກລົງຫຼາຍແລ້ວເນາະ. ແລ້ວເພິ່ນຖາມວ່າລູກຈະຕິດບໍ່? ໂອກາດທີ່ລູກຈະຕິດກໍມີເຊັ່ນດຽວກັນ ຖ້າວ່າແມ່ມີເຊື້ອໄວຣັສອັກເສບຕັບຊີເນາະ. ຄຳຖາມຕໍ່ມາບາດນີ້ນະ ຈາກນ້ອງພອນ ເຊໂນ, ພະຍາດໄວຣັສຕັບບີສາມາດປ້ອງກັນໄດ້ບໍ່? ສາມາດປ້ອງກັນໄດ້. ອັນນີ້ກໍພູມໃຈສະເໜີ, ຕັ້ງໃຈສະເໜີ, ເຕັມໃຈສະເໜີອີ່ຫຼີເນາະ. ພະຍາດໄວຣັສອັກເສບຕັບບີນີ້ໂຊກດີທີ່ມີວັກຊີນເນາະ ບັນດາທ່ານເນາະ. ເຊິ່ງວ່າວັກຊີນໂຕນີ້ກະລາຄາກະບໍ່ໄດ້ແພງເນາະ ແລະກະສາມາດຫາໄດ້ທົ່ວໄປ, ສາມາດໄປປຶກສາກັບທ່ານໝໍຢູ່ໃກ້ບ້ານໃກ້ເຮືອນກັນໄດ້ເລີຍເນາະ ສຳລັບເຊື້ອໄວຣັສອັກເສບຕັບບີເນາະ. ຄຳຖາມຕໍ່ມາກໍຄື ຖ້າວ່າແມ່ມີເຊື້ອໄວຣັສອັກເສບຕັບບີ ໂອກາດທີ່ລູກຈະຕິດເຊື້ອໄວຣັສອັກເສບຕັບບີນີ້ມີບໍ່? ມີຫຼາຍຢູ່ໃດ໋ເນາະ ແຟນລາຍການເນາະ, ຂຶ້ນກັບວ່າແມ່ຜູ້ນັ້ນຕິດເຊື້ອໄວຣັສອັກເສບຕັບບີທີ່ມີການຂະຫຍາຍຕົວຂອງເຊື້ອຫຼາຍບໍ່? ຖ້າວ່າຫຼາຍ ໂອກາດທີ່ລູກຈະຕິດຈາກແມ່ນີ້ກໍມີເຖິງ 80-90% ພຸ້ນໃດ໋ເນາະ. ແລະ ຄຳຖາມວ່າຊິປ້ອງກັນໄດ້ບໍ່? ຖ້າວ່າບໍ່ຢາກໃຫ້ລູກຕິດເຊື້ອໄວຣັສອັກເສບຕັບບີຈາກເຮົາ ເວລາທີ່ເຮົາຖືພາ ສາມາດປ້ອງກັນໄດ້ເນາະ, ຖືວ່າເປັນຄວາມໂຊກດີ ແລະກະນະວັດຕະກຳອັນກ້າວໄກທາງດ້ານວິທະຍາສາດການແພດໃນທົ່ວໂລກ ແລະ ໃນ ສປປ ລາວ ຂອງພວກເຮົາປັດຈຸບັນນີ້ກໍມີໂຄງການໄດ້ເນາະ ການປ້ອງກັນການສົ່ງເຊື້ອໄວຣັສອັກເສບຕັບບີຈາກແມ່ສູ່ລູກເນາະ, ເຊິ່ງວ່າໂຄງການໂຕນີ້ ໂຄສົກອ້ອຍຂໍອະນຸຍາດແຈ້ງໃຫ້ກັບບັນດາທ່ານໄດ້ຮັບຊາບວ່າ ປັດຈຸບັນນີ້ຢູ່ທີ່ປະເທດລາວຂອງພວກເຮົາ ມີຢູ່ທີ່ແຂວງໄຊຍະບູລີ ແລະກະມີຢູ່ທີ່ແຂວງຫຼວງພະບາງ, ມີຢູ່ທີ່ແຂວງວຽງຈັນ, ມີຢູ່ທີ່ແຂວງນະຄອນຫຼວງວຽງຈັນຂອງພວກເຮົານີ້, ມີຢູ່ທີ່ໂຮງໝໍມະໂຫສົດ, ໂຮງໝໍເສດຖາທິລາດ, ໂຮງໝໍແມ່ລະເດັກ ແລະກະໂຮງໝໍກອງທັບ 103 ເນາະ. ແລະກະນອກຈາກນີ້ຍັງມີຢູ່ທີ່ແຂວງສະຫວັນນະເຂດ ແລະກະແຂວງຈຳປາສັກເນາະ. ໃກ້ບ່ອນໃດສາມາດໄປສອບຖາມຂໍ້ມູນເພີ່ມຕື່ມ, ປຶກສາຫາລືກັບເພິ່ນໄດ້ກ່ຽວກັບການປ້ອງກັນການສົ່ງເຊື້ອຈາກແມ່ສູ່ລູກຂອງເຊື້ອໄວຣັສອັກເສບຕັບບີເນາະ, ຝາກກັນໄວ້ຕື່ມເນາະ. ນັ້ນກໍຄືເປັນຄຳຖາມຈາກແຟນລາຍການສົ່ງກັນເຂົ້າມາຖາມໂຄສົກອ້ອຍ ໃນໄລຍະທີ່ໂຄສົກອ້ອຍກຳລັງດຳເນີນລາຍການຢູ່ນີ້. ສຳລັບຕອນນີ້ເນາະ ກໍມີຄຳຖາມເຂົ້າມາໃໝ່ໆ ຈາກແຟນລາຍການທາງເພຈ Lao Youth Radio ຂອງພວກເຮົາເນາະ ຈາກນ້ອງລັດ ລັດດາວັນ. ສະບາຍດີ ເມື່ອກວດເຫັນວ່າມີເຊື້ອໄວຣັສຕັບບີແລ້ວ ເຮົາຈະປິ່ນປົວແນວໃດຕໍ່ໄປທ່ານໝໍ? ຄຳຕອບກໍຄືວ່າ ຫຼັງຈາກທີ່ກວດພົບວ່າມີເຊື້ອໄວຣັສຕັບບີແລ້ວ ຕ້ອງໄດ້ກັບໄປຫາທ່ານໝໍອີກບາດໜຶ່ງເນາະ ຊ່ຽວຊານພະຍາດຕັບເນາະ ເພິ່ນຈະໃຫ້ຄຳແນະນຳ ເພິ່ນຈະມີການປະເມີນວ່າເຮົານັ້ນມີຄວາມເໝາະສົມ ຫຼືວ່າມີຄວາມຈຳເປັນໃນການທີ່ຈະເລີ່ມການປິ່ນປົວບໍ່ເນາະ. ຖ້າວ່າບໍ່ທັນໄດ້ຈຳເປັນຕ້ອງມີການປິ່ນປົວເທື່ອ ໝໍກໍຈະບອກວ່າບໍ່ຟ້າວປິ່ນປົວເດີ. ຖ້າວ່າອີກກໍລະນີໜຶ່ງກໍຄືວ່າມີຄວາມເໝາະສົມ ຫຼືວ່າມີເຫດຈຳເປັນຕ້ອງໄດ້ເລີ່ມການປິ່ນປົວແລ້ວ ໝໍກໍຈະເປັນຜູ້ປະເມີນວ່າຈຳເປັນຕ້ອງໄດ້ເລີ່ມການປິ່ນປົວແລ້ວເດີ. ຖ້າໝໍບອກວ່າເລີ່ມປິ່ນປົວແລ້ວເດີ ຈັ່ງຊີ້ກໍຕ້ອງໄດ້ກິນຢາເປັນປະຈຳຕະຫຼອດຊີວິດໃດ໋. ຫຼາຍທ່ານສົງໄສວ່າ ອ້າວ ກວດວ່າມີເຊື້ອ ແລ້ວກໍມີຕອນວ່າບໍ່ໃຫ້ກິນຢາເທື່ອກໍໄດ້ຫວາໝໍ ມັນຊິບໍ່ທຳຮ້າຍເຮົາຫວາ ຈັ່ງຊີ້ເນາະ. ຢາກຈະບອກໃຫ້ກັບບັນດາທ່ານໄດ້ຮັບຊາບເຖິງຈຸດພິເສດຂອງເຊື້ອໄວຣັສອັກເສບຕັບບີເນາະ ວ່າບໍ່ແມ່ນວ່າກວດພົບເຊື້ອແລ້ວຈະຕ້ອງໄດ້ປົວໝົດທຸກຄົນເນາະ. ໝໍຈະເປັນຄົນປະເມີນວ່າສົມຄວນປົວ ຫຼືຍັງບໍ່ທັນໄດ້ສົມຄວນປົວ ເນື່ອງຈາກວ່າຖ້າເຮົາປົວໃນເວລາທີ່ບໍ່ເໝາະສົມ ກໍຖືວ່າເປັນການກິນຢາເສຍໄປຊື່ໆ ຖິ້ມໄປຊື່ໆ ເສຍແຮງກິນຢາ ເສຍເງິນຊື້ຢາຊື່ໆ ຈັ່ງຊີ້ເນາະ. ຖ້າວ່າບໍ່ແມ່ນເວລາທີ່ເໝາະສົມ ຢາທີ່ໃຫ້ໄປກໍຖືວ່າບໍ່ໄດ້ໃຊ້ຜົນປະໂຫຍດໄດ້ເຕັມທີ່ ແຖມຍັງເປັນການກິນຢາຕະຫຼອດຊີວິດນຳຕື່ມອີກເນາະ. ດັ່ງນັ້ນຈຶ່ງຂໍເນັ້ນໄວ້ຕື່ມວ່າ ເມື່ອທ່ານໝໍບອກວ່າບໍ່ຈຳເປັນຕ້ອງຟ້າວກິນຢາເທື່ອເດີນະ ບໍ່ໃຫ້ເສຍໃຈເນາະ. ຖືເປັນ ຊິວ່າຈັ່ງໃດ ສິ່ງປະຕິບັດປົກກະຕິຂອງທ່ານໝໍທີ່ຕ້ອງໄດ້ປະຕິບັດຕາມຂໍ້ແນະນຳ ຕາມຄວາມເໝາະສົມ ວ່າຈັ່ງຊັ້ນຊະເນາະ. ນັ້ນກໍຄືການຕອບຄຳຖາມທີ່ແຟນລາຍການຖາມກັນເຂົ້າມາທາງເພຈ Lao Youth Radio. ໂຄສົກອ້ອຍຂໍເບິ່ງຕື່ມອີກວ່າມີຄຳຖາມຈາກທ່ານໃດເຂົ້າມາຕື່ມອີກບໍ່ເນາະ ນີ້ນະເນາະ. ຮູ້ສຶກວ່າຂໍ້ຄວາມຈະລີ້ໂຄສົກອ້ອຍໄດ໋ນີ້ນະ. ແນມເບິ່ງເວລານາທີກໍຮູ້ສຶກວ່າຫຍັບຈໍ່ມໍກັນເຂົ້າມາກັນເຕັມທີ່ກັນແລ້ວ ຍັງອີກປະມານ 2 ນາທີເນາະ. ຄິດວ່າຄືຊິໄດ້ຂໍອະນຸຍາດລາກັນໄປແລ້ວໄດ໋ເນາະ ກັບລາຍການສຸກກາຍສຸກໃຈ Good Mood and Good Health ຂອງພວກເຮົາ ໃນບັນຍາກາດຕອນກ່ອນບ່າຍມື້ນີ້. ຂອບໃຈແຟນລາຍການທຸກທ່ານເນາະ 100 ກວ່າທ່ານທີ່ຍັງຄົງໜຽວແໜ້ນຢູ່ກັບໂຄສົກອ້ອຍ. ທຳອິດໂຄສົກອ້ອຍກໍແບບວ່າສະທ້ານຢ້ານກົວຢູ່ໄດ໋ ຢ້ານແຟນລາຍການຊິໜີປະ ແຕ່ກໍຍັງໜຽວແໜ້ນກັນຢູ່ຈັ່ງຊີ້. ໂຄສົກອ້ອຍຂອບໃຈອີ່ຫຼີ ຂອບໃຈຢ່າງສຸດຊຶ້ງ ຂອບໃຈຢ່າງ ຊິວ່າຈັ່ງໃດ ຂອບໃຈຈາກໃຈໂຄສົກອ້ອຍອີ່ຫຼີເນາະ. ເອົາເປັນວ່າອາທິດໜ້າມາພົບກັນອີກເທື່ອໜຶ່ງເນາະ ທຸກໆວັນສຸກກ່ອນບ່າຍ 12 ໂມງ 30 ນາທີ ຮອດເວລາ 13 ໂມງ ເຊິ່ງວ່າອາທິດໜ້າຈະເປັນການສຳພາດທີ່ໜ້າສົນໃຈແນວໃດປະມານໃດ ໂຄສົກອ້ອຍຈະແຈ້ງໃຫ້ກັບບັນດາທ່ານໄດ້ຮັບຊາບນຳກັນ ຜ່ານທາງເພຈ Lao Youth Radio FM 90.0 ເມກາເຮີດ ແລະກໍຜ່ານທາງເພຈໂຄສົກອ້ອຍ ວັດທະນາພອນເນາະ. ຝາກກັນໄວ້ໜ້ອຍໜຶ່ງເນາະ ສຳລັບທ່ານໃດທີ່ຢາກຕິດຕາມຜົນງານຂອງໂຄສົກອ້ອຍ ສາມາດເຂົ້າໄປກົດຕິດຕາມຜົນງານຂອງໂຄສົກອ້ອຍ ລວມໄປເຖິງຜົນງານຂອງໝໍອ້ອຍຄົນດຽວກັນນັ້ນແຫຼະເນາະ ທີ່ເພຈເນາະ ຂຽນຄຳວ່າໂຄສົກອ້ອຍ ວັດທະນາພອນ ເປັນພາສາລາວ ສາມາດເຂົ້າໄປກົດຕິດຕາມ ກົດໄລ້ນຳກັນໄດ້ເນາະ. ເອົາ ສຳລັບຕອນນີ້ຂອບໃຈຜູ້ທີ່ໃຫ້ການສະໜັບສະໜູນຫຼັກໆ ນັ້ນກໍຄືລົມຮູ້ຂອງພວກເຮົາເນາະ ລາວ Oxford ມະໂຫສົດ Hospital Wellcome Trust Research Unit ຂອງພວກເຮົາ. ຂອບໃຈທີ່ໃຫ້ການສະໜັບສະໜູນຫຼັກໆເນາະ ແລະກໍຂອບໃຈອີກຫຼາຍພາກສ່ວນທີ່ຮ່ວມໃຫ້ການສະໜັບສະໜູນ ບໍ່ວ່າຈະເປັນທະນາຄານລາວຝຣັ່ງ ບໍ່ວ່າຈະເປັນບໍລິສັດ Allianz ປະກັນໄພລາວ ເລີ່ມລີ້ນພັນກັນລະ ຂໍໂທດແຟນລາຍການ ຕື່ນເຕັ້ນໜ້ອຍໜຶ່ງມື້ນີ້ ແລະນອກຈາກນີ້ຂອບໃຈນຳທາງລັດວິສາຫະກິດໄຟຟ້າລາວ ບໍລິສັດ EDL Gen ແລະຂອບໃຈນຳທາງຄລີນິກເອກນະຄອນເນາະ. ຕອນນີ້ໂຄສົກອ້ອຍລາໄປກ່ອນເນາະ ຂໍອະນຸຍາດກ່າວຄຳວ່າສະບາຍດີ.